ສະບານເມືອງຕົ້ນເຜິ້ງ. ແຕ່ວ່າຊ່ວງນີ້ເທດສະບານເມືອງ ອັນນີ້ເສດຖະກິດພິເສດ ຮູ້ສຶກວ່າຄຶກຄັກ. ຄຶກຄັກກວ່າເມືອງຫ້ວຍຊາຍ ຄົນກໍຈະພຸກພ່ານ. ກະເປົາແບບຂອງເຮົາເນາະ ຫຼາຍໃສ່. ອັນນີ້ເຂົາເຈົ້າກຳລັງເຮັດທາງໃໝ່ບໍ່? ເປັນຂອງຊາວບ້ານເຮັດບໍ່? ມີແຕ່ຊົມຄວາມງາມໝົດເນາະ. ບໍ່ໄດ້ມາ. ພາໄປໃສກໍໄປເນາະ. ມາເນາະ ສອນງ່າຍ. ອັນນີ້ມາຮອດວັດທີ່ເຂົາເຈົ້າຂຸດຄົ້ນຈາກແມ່ນ້ຳຂອງ ອັນນີ້ ທີ່ເຂົາເຈົ້າຂຸດຄົ້ນ ເພາະເຂົາເຈົ້າອົງຫຼວງ ນີ້ເຂົາເຈົ້າມາ ບໍ່ທັນໄດ້ຈັດສັນ ບໍ່ທັນໄດ້ຈັດລະບຽບຮຽບຮ້ອຍເນາະ ກໍຍັງເປັນລັກສະນະແບບນີ້. ນີ້ ປະດິດສະຖານຢູ່ນີ້. ອັນນີ້ຄືລາຍການທີ່ເຂົາເຈົ້າຂຸດພົບເນາະ. ເພາະເອົາເຂົ້ານີ້ບໍ່ໄດ້. ນີ້ແຫຼະ ນີ້ອົງນ້ອຍນີ້ຢູ່ 280. ໂອ້ໂຫ ນີ້ນະ ອາຈານ ອາຈານ. ນີ້ລາຍ ລິງລາຍທີ່ເພິ່ນເຂົາເຈົ້າຂຸດ ເຈດີນະ ໂອບນັ້ນນະ. ໂອ້ ໃນເຈດີ ທອງເຫຼືອງໂອບ ຢູ່ໃສ? ເຫັນບໍ່ນະ ໂອບເດ້ ທອງເຫຼືອງ ແຜ່ນທອງເຫຼືອງ ເດ້ ຂະໜາດໃຫຍ່ ດຳໆເດ້ ແຜ່ນທອງເຫຼືອງ. ແຕ່ກ່ອນເຂົາເຈົ້າເຮັດອີ່ຫຼີເນາະ. ໂອ້ ສາລາຄົງຊິຫຼັງໃຫຍ່ເດ້ນີ້. ໃຫຍ່ເຕີບໄດ໋ນີ້. ເສົາ. ເຫຼັກເສັ້ນຫຍັງ ຄົນໂບຮານ ສະໄໝພະເຈົ້າໂພທິສະຫຼາດ ຖ້າພວກເຮົາຜູ້ໃດໄດ້ຮຽນອັນເລື່ອງປະຫວັດສາດນີ້. ເທົ່າໃດ ຈັກຮ້ອຍປີພໍ່ຕູ້? ໄດ້ 500 500 ຫວາ? 37 ປີລະ. ອໍ 537 ປີ. ເພາະວ່າພວກເຮົາຂຸດຊຸດນີ້ນີ້ ຂຸດມື້ນັ້ນນີ້ໄດ້ແຜ່ນສິລາຈາລຶກແລ້ວ. ໃຫຍ່ບໍ່? ກວ້າງ 50 ແລ້ວກໍສູງນີ້ ຍາວນີ້ແມັດ 20. ເປັນພາສາລາວ ຫຼືວ່າເປັນພາສາລາວ ເປັນຕົວອັກສອນທຳ? ມັນປະສົມອັກສອນທຳລ້ານນາ ແລະ ລາວເຮົາໄດ້ມີປະສົມກັນ. ກໍອ່ານຍາກຢູ່. ເອົາໄວ້ຢູ່ໃສລະ ແຜ່ນສິລາເພິ່ນ? ຢູ່ໃນພຸ້ນ. ຢູ່ເທິງນີ້ຫວາ? ເອີ. ອັນນັ້ນເປັນອີ່ຫຍັງກໍຫັ້ນ ເປັນເຈດີບໍ່? ແມ່ນ. ພະທາດ ປະຕູເພິ່ນເວົ້າວ່າ ອັນນີ້ 500 ກວ່າປີແລ້ວເນາະ. ໂອ້ ໂຕນັ້ນກໍແມ່ນພະທາດຄືກັນ ແຕ່ວ່າພວກເຮົາຢ້ານແຕກ ເລີຍເອົາປູນເຂົ້າໂລມ ແລ້ວກໍເຮັດໂຄງເຫຼັກ. ໃສ? ໂຕນັ້ນນະ ເຮັດໂຄງເຫຼັກ ໂອ້ ເອົາໄວ້ຢ້ານແຕກຫັ້ນນະ. ເອີ ເພາະຢາກຮັກສາຄວາມເດີມໄວ້ຫັ້ນນະ. ອັນນີ້ເຮົາຊິມາກາບພະເຈົ້າໃຫຍ່ອົງຫຼວງເນາະ ປະດິດສະຖານໄວ້ຢູ່ສາລາໂຮງທຳ ຫຼື ສາລາການປະຮຽນ. ສ່ວນນີ້ເພິ່ນຊິຈັດງານບໍ່ ເພິ່ນວ່າມີອີ່ຫຍັງຕ່າງໆ ຄະນະເຮົາກະ ອໍ. ເຈົ້ານ້ອຍ ອອນຊອນເຈົ້ານ້ອຍ. ອໍ ເອົາ ສາທຸ ສາທຸ ເຈົ້ານ້ອຍ. ໂອ້ ສາທຸ ເຈົ້ານ້ອຍ ສາທຸ. ອັນນີ້ເຮົາມາຮອດແລ້ວເດີ ເຈົ້າໃຫຍ່ອົງຫຼວງເນາະ. ດຽວໄປເບິ່ງກ່ອນ. ເປັນທອງ ມາຮອດມາເຖິງອີ່ຫຼີ. ສາທຸ ແບ່ງບຸນແບ່ງກຸສົນແດ່ເດີ ອອກຕົນຍາດໂຍມ.